ແຂວງຈຳປາສັກສະເຫຼີມສະຫຼອງວັນສ້າງຕັ້ງອົງການກວດກາພັກລັດຄົບຮອບ 44 ປີ ແລະ ວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ຕອນເຊົ້າວັນທີ 4 ມີນາ 2026 ຄະນະກວດກາພັກລັດແຂວງຈຳປາສັກ ໄດ້ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງອົງການກວດກາພັກລັດຄົບຮອບ 44 ປີ ວັນທີ 16 ກຸມພາ 1982 ຫາວັນທີ 16 ກຸມພາ 2026 ແລະ ວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ວັນທີ 9 ທັນວາ 2003 ຫາວັນທີ 9 ທັນວາ 2026 ທີ່ສະໂມສອນແຂວງ ໂດຍການເປັນປະທານຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານ, ວຽກງານປັບປຸງກົງຈັກການຈັດຕັ້ງ ແລະ ອົງການຈັດຕັ້ງມະຫາຊົນແຂວງຈຳປາສັກ. ມີທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະກຳມະການປົກຄອງແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ຂະແໜງການຕ່າງໆອ້ອມຂ້າງແຂວງ, ຕົວແທນອົງການຈັດຕັ້ງຕ່າງໆພາຍໃນ, ຄະນະນຳ ແລະ ພະນັກງານກວດກາແຂວງເຂົ້າຮ່ວມ. ໃນພິທີ ທ່ານ ບຸນຄົງ ພັນວົງສາ ປະທານກວດກາພັກລັດແຂວງ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານຕ້ານການສໍ້ລາດບັງຫຼວງປະຈຳປີ 2026 ໃນຂອບເຂດແຂວງ, ນຳສະເໜີຜົນຮ້າຍ, ໄພອັນຕະລາຍຂອງການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ໄດ້ປາຖະກະຖາຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການຕ້ານການສໍ້ລາດບັງຫຼວງ, ເຊິ່ງການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ. ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງຫຼາຍຮູບແບບ, ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ. ກອງປະຊຸມອົງການສະຫະປະຊາຊາດປີ 2000 ໄດ້ກຳນົດຄວາມຈຳເປັນໃນການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ເປີດໃຫ້ປະເທດຕ່າງໆລົງນາມເຂົ້າເປັນສະມາຊິກ ໃນວັນທີ 9 ຫາວັນທີ 11 ທັນວາ 2003. ມາຮອດປັດຈຸບັນມີ 190 ປະເທດເຂົ້າເປັນພາຄີ. ສຳລັບ ສປປ ລາວ ລົງນາມໃນວັນທີ 10 ທັນວາ 2003 ແລະ ໄດ້ໃຫ້ສັດຕະຍາບັນໃນວັນທີ 25 ກັນຍາ 2009, ກຳນົດເອົາວັນທີ 9 ທັນວາຂອງທຸກໆປີ ເປັນວັນຕ້ານການສໍ້ລາດບັງຫຼວງສາກົນ, ໄດ້ກາຍເປັນວັນທີ່ມີຄວາມໝາຍສຳຄັນແຫ່ງຄວາມສາມັກຄີໃນການຕໍ່ສູ້ຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ສຳລັບຢູ່ ສປປ ລາວ, ພັກລັດ ແລະ ສະພາແຫ່ງຊາດໄດ້ຖືສຳຄັນ ແລະ ເປັນໜ້າທີ່ຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ຢ່າງໃກ້ຊິດຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງພັກລັດ ແລະ ການຈັດຕັ້ງທຸກຂັ້ນ, ໄດ້ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງສູນກາງ ກໍຄືອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພັກລັດ ໃນການຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕາມກົດໝາຍ ແລະ ລະບຽບການທີ່ກຳນົດໄວ້.